ມັນເກີດອີ່ຫຍັງຂຶ້ນກັບບານເຕະໄທ ຍິງຖະຫຼົ່ມຫວຽດນາມໄປຄາບ້ານ ແຕ່ວ່າພາດແຊ້ມຄັ້ງນີ້ໄປຄອບຄອງ. ໂອ້ ມັນໜ້າເສຍດາຍ ແລະກະເຈັບໃຈແທນບານເຕະໄທແທ້ເດ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ເປັນຄລິບແລກແຫກໝານເລີຍທ່ານຜູ້ຊົມ FC ແຟນຄລັບ. ພີ່ນ້ອງປ້ອງປາຍທາງຊາວລາວ ແລະກະຊາວໄທ ທັງຝັ່ງນີ້ແລ້ວກໍຝັ່ງນັ້ນ. ຄລິບນີ້ຢາກຈະມາພາທ່ານຜູ້ຊົມໄປເລົ່າເຫດການທີ່ມັນເກີດຂຶ້ນ ແລະກາຍເປັນກະແສຮ້ອນແຮງທີ່ສຸດ ໃນເຂດຂົງເຂດອາຊຽນຂອງພວກເຮົາ. ຫວຽດ ໄທ ລາວ ແລະກະປະເທດອາຊຽນ ພາກັນກ່າວຂານກັນຕ່າງໆນານາ ເພາະວ່າມັນເປັນບຸນປາງໃຫຍ່ເນາະ ການແຂ່ງຂັນຟຸດບອນ ຫຼືວ່າບານເຕະຊິງແຊ້ມອາຊຽນຊຸດໃຫຍ່ ມີທັງໝົດທີ່ປະເທດທີ່ແຂ່ງຂັນກໍມີປະມານ 11 ກວ່າປະເທດ. ລາວເຮົາກໍຕົກຮອບຕັ້ງແຕ່ເນີນນານແລ້ວແຫຼະ ແຕ່ວ່າໃນທີ່ສຸດເນາະ ໄທກັບຫວຽດນາມກໍມາຕາມນັດ ເຊິ່ງນັດທຳອິດນີ້ຫວຽດນາມສາມາດເອົາຊະນະທີມຊາດຂອງພີ່ນ້ອງຊາວໄທໄປໄດ້ 2 ປະຕູຕໍ່ 0 ຢູ່ທີ່ກຸງເທບ ແລະ ຄັ້ງນີ້ໄທໄດ້ມາເຢືອນຮາໂນ້ຍ ປະເທດຫວຽດນາມ. ຮູບແບບການເລ່ນ ໂອ້ໂຫຍ ທ່ານຜູ້ຊົມເອີຍ ຊຸດນີ້ທັງໆທີ່ບໍ່ແມ່ນຊຸດເຕັມຂອງໄທ ເປັນຊຸດ U13 ກໍຕາມ ແຕ່ວ່າຮູບແບບການເລ່ນ ການແກ້ເກມຂອງໂຄ້ດທີມຊາດໄທ ເຮັດໄດ້ດີແບບເຫຼືອເຊື່ອເລີຍແຫຼະ ຄືພັບສະໜາມບຸກຖະຫຼົ່ມຫວຽດນາມ ທ່ານຜູ້ຊົມ. ແຕ່ວ່າເປັນຫຍັງໄທຖະຫຼົ່ມຫວຽດນາມເຖິງບ້ານ ແຕ່ບໍ່ສາມາດຄວ້າແຊ້ມໄປຄອບຄອງ? ມັນເກີດອີ່ຫຍັງຂຶ້ນກັນແທ້ທຸກຄົນເອີຍ ເນາະ? ແມ້ແຕ່ກະທັ່ງນະ ການໄດ້ຈຸດໂທດກະຍິງບໍ່ເຂົ້າ ກະເຂົ້າໃຈວ່າຄືຍັງເປັນລຸ້ນນ້ອງ ຍັງເປັນລຸ້ນນ້ອຍ ປະສົບການບໍ່ຫຼາຍເນາະ ອາດຈະ ເຂົາເອີ້ນວ່າມີຄວາມກົດດັນສູງ ເພາະວ່າຢາກຈະຍິງຖະຫຼົ່ມເພື່ອເອົາຊະນະ ເພື່ອຄວ້າຂັນລາງວັນຢູ່ທີ່ດິນແດນຂອງຫວຽດນາມເນາະ. ລູກແລກນີ້ມາໄວເລີຍ ລູກທີສອງນີ້ຄວນຈະເປັນຕອນຈຸດໂທດ ແຕ່ວ່າຍິງຂ້າມຄານໄປເນາະ ແລ້ວຫວຽດນາມກໍມາຕີສະເໝີໄດ້. ຕີສະເໝີໄດ້ຈັ່ງໃດ? ໂດຍການ ຄັນຊິເວົ້າແລ້ວ ຍິງເຂົ້າປະຕູໂຕເອງກໍຖືວ່າແມ່ນ ເພາະວ່າໃນຫຼັກຂອງສາກົນລະເປັນການຍິງປະຕູຕົວເອງເນາະ. ຫວຽດນາມກຳລັງບຸກ ກຳລັງບຸກແບບສະໜຸກສະໜານ ບຸກແບບຕັ້ງໃຈ ເພື່ອຢາກເອົາປະຕູໃຫ້ໄດ້ ເພື່ອຢາກຕີສະເໝີທີມຊາດໄທ. ຂຶ້ນໄປແລ້ວຍິງເຂົ້າໄປລະຊົນຄານບໍ ກະດອນມາຕຳໃສ່ຜູ້ເລ່ນທີມຊາດໄທ ກໍເລີຍເຂົ້າໄປເປັນປະຕູຂອງປະເທດຫວຽດນາມເນາະ. ແລ້ວໄທ ທີມຊາດໄທກໍມາຍິງນຳທີມຊາດຫວຽດນາມອີກເປັນ 2 ປະຕູຕໍ່ 1. ຊ່ວງ 2 ປະຕູຕໍ່ 1 ນີ້ແຫຼະແມ່ນ ຄັນວ່າບວກໃສ່ກັບນັດທີ່ຜ່ານມາທີ່ຫວຽດນາມຊະນະທີມຊາດໄທ 2-0 ນັ້ນ ກໍຄືຫວຽດນາມນຳໄທ 3 ຕໍ່ 2 3 ຕໍ່ 2. ໄທຂໍພຽງແຕ່ລູກດຽວກໍຈະຕີສະເໝີໄດ້ແລ້ວ ກໍຈະສາມາດຕໍ່ເວລາໄດ້ເນາະ. ແຕ່ວ່າບໍ່ຄາດຄິດບໍ່ຄາດຝັນ ພວກເຈົ້າເອີຍ ບໍ່ຄາດຝັນ. ໄທກໍພະຍາຍາມພັບສະໜາມ ບຸກຢ່າງຕໍ່ເນື່ອງ ຫວັງຈະເອົາອີກໜຶ່ງປະຕູ ແຕ່ວ່າມັນກໍເປັນໄປບໍ່ໄດ້. ຫວຽດນາມສວນກັບ ເປີດຈາກເຄິ່ງສະໜາມ ຂຶ້ນໄປໃຫ້ຫງວຽນຊວນເຊິນ ເຊິ່ງເປັນໂຕໂອນມາຈາກບຣາຊິວດຳໆຫັ້ນນະ ປີກາຍນີ້ກໍຄືວ່າເຕະຈົນວ່າຂາຫັກນະທຸກຄົນເນາະ. ເປີດເຂົ້າໄປ ຄວາມຈິງນະ ລູກຟຸດບອນນີ້ມັນເລີຍຜູ້ເລ່ນຫວຽດນາມໄປແລ້ວ ເລີຍໄປແລ້ວເນາະ. ບັດນີ້ກອງຫຼັງໄທກໍຈະສະກັດບານອອກ ເທົ້າຂວານີ້ຊັດເຂົ້າເຕັມໆ ເພື່ອຈະສະກັດອອກທັງເສົາສອງເບື້ອງຊ້າຍມື ແຕ່ວ່າດັນບໍ່ຫວິດກອບປະຕູ ຂ້າມຫົວຜູ້ຮັກສາປະຕູທີມຊາດໄທໄປໄດ້ ເຮັດໃຫ້ຫວຽດນາມສະເໝີກັບໄທ 2-2 ໃນຊ່ວງທົດເວລາ 4 ນາທີສຸດທ້າຍ. ໂອ້ໂຫຍ ຫວຽດນາມນີ້ເຮກັນທັງປະເທດ ພີ່ນ້ອງຊາວໄທກໍງົງກັນທັງປະເທດ. ໃນຖານະທີ່ຂ້ອຍກໍເປັນຄົນລາວ ແລະ ຂ້ອຍກໍຕິດຕາມບານເຕະໃນອາຊຽນ, ປົກກະຕິແລ້ວມາດຕະຖານຂອງບານເຕະໄທນີ້ບໍ່ຄ່ອຍມີລັກສະນະແບບນີ້. ເຄີຍເຫັນແຕ່ທີມຊາດລາວໃນລາຍການນີ້ແຫຼະ ຍິງເຂົ້າປະຕູຕົນເອງ ໂດຍການສະກັດເຂົ້າປະຕູຕົນເອງນະ, ຄົນຄົນດຽວສະກັດເຂົ້າປະຕູຕົວເອງສອງນັດຊ້ອນ, ຈຶ່ງເຮັດໃຫ້ປັດຈຸບັນນີ້ກຳລັງກວດສອບວ່າລົ້ມບານຫຼືບໍ່. ແລະ ກໍບໍ່ຄິດບໍ່ຝັນວ່າມື້ນີ້ໃນນັດຊິງຊະນະເລີດບານເຕະອາຊຽນ ທີມຊາດໄທພາດສະກັດເຂົ້າປະຕູຕົວເອງອີກແລ້ວ, ຈົນເຮັດໃຫ້ຕົວເອງພາດແຊ້ມໄປ. ພວກເຈົ້າຄິດເບິ່ງ ຄັນວ່າສີ່ລູກນີ້ນະເນາະ, ສີ່ລູກນີ້ເປັນ ອັນນ່າ ທີມຊາດໄທເນີ້ຍຍິງເຂົ້າທາງຝັ່ງຫວຽດນາມສີ່ລູກ, ນັ້ນກໍຄືໄທຈະຕ້ອງເປັນແຊ້ມ ໄດ້ຮັບຖ້ວຍລາງວັນຈາກປະທານຟີຟາທີ່ບິນມາຊົມ ບິນມາເບິ່ງ ທ່ານຜູ້ຊົມ. ໂອ້ໂຫຍ ໜ້າ ຄືໂຄດເສຍໃຈ ແລ້ວກໍໂຄດເສຍດາຍແທນເລີຍອະ. ເປັນຫຍັງຕ້ອງວ່າເສຍດາຍແທນນະ? ເພາະວ່າປະຕູທີ່ຫວຽດນາມໄດ້ສອງປະຕູ ຄືນັກເຕະທີມຊາດໄທມີສ່ວນຮ່ວມໝົດ. ຄັນກໍລະນີທີ່ບໍ່ສະກັດເຂົ້າປະຕູຕົວເອງ ກໍຄືວ່າຈັ່ງໃດກໍໄທແລ້ວ ມີໂອກາດສູງ. ບໍ່ເສຍດາຍຂະໜາດໃດ ເພາະມັນເຫຼືອແຕ່ຟາງເສັ້ນດຽວນະ. ຂັນລາງວັນໂຕນັ້ນ ມັນຈະເປັນຂອງທີມຊາດໄທແລ້ວນະ. ມັນກໍຕ້ອງເຈັບໃຈເປັນເລື່ອງປົກກະຕິ. ຫຼັງຈາກຈົບເກມໄປ ເຖິງແມ່ນວ່າຫວຽດນາມຈະ ເຂົາເອີ້ນວ່າຫວຽດນາມຈະດີໃຈສະເຫຼີມສະຫຼອງ, ແຕ່ວ່າແຟນບອນຂອງຊາວໄທກໍຖືວ່າບໍ່ເສຍໃຈ ບໍ່ເສຍໃຈ ບໍ່ເສຍໃຈ. ເພາະວ່າຫຍັງ? ລູກທີ່ຫວຽດນາມໄດ້ ມັນມາຈາກການມີສ່ວນຮ່ວມຂອງນັກເຕະໄທທັງໝົດ. ເພາະສະນັ້ນກໍເລີຍວ່າ ມາເບິ່ງຮູບແບບເກມການເລ່ນ ເກມການແຂ່ງຂັນມື້ນີ້ແບບລວມໆແລ້ວ ກໍຄືວ່າໄທຄອງບອນ 60 ເປີເຊັນ 60 ກວ່າເປີເຊັນໃດ໋. ຫວຽດນາມຄອງບອນພຽງແຕ່ 30 ກວ່າເປີເຊັນ. ເພາະສະນັ້ນແລ້ວ ແຟນບອນໄທ ພີ່ນ້ອງຊາວໄທມີຄວາມເພິ່ງພໍໃຈໃນຮູບແບບການເລ່ນເນາະ, ແຕ່ວ່າພາດແຊ້ມໄປ, ແຕ່ວ່າກໍບໍ່ເສຍໃຈ ເພາະວ່າປະຕູທີ່ຫວຽດນາມໄດ້ມາ ມາຈາກນັກຟຸດບອນໄທທັງໝົດ. ອັນນີ້ຄືໜ້າຈະດ້ວຍຄວາມກົດດັນ ຢາກຈະກູ້ສັດທາບອນໄທ ກໍເລີຍເຮັດໃຫ້ໄດ້ພາດຫຼາຍຄັ້ງຫຼາຍຈັງຫວະ ຫຼືຈະເວົ້າໄດ້ວ່າຟ້າລິຂິດໃຫ້ຫວຽດນາມໄດ້ເປັນແຊ້ມເນາະ. ແຕ່ຂ້ອຍເຊື່ອວ່າຄັນຮູບແບບການເລ່ນຂອງຟຸດບອນໄທມາດີຂະໜາດນີ້ ບໍ່ເກີນບາງທີປີໜ້າ ໄທອາດຈະຍາດຊິງຂັນລາງວັນໂຕນີ້ມາຢູ່ໃນຄອບຄອງຂອງຕົນເອງໃນລະດູການໜ້າທີ່ຈະມາເຖິງນີ້ເປັນແທ້ແນ່ນອນເດີທຸກຄົນເດີ. ເອົາ ສຳລັບຄລິບນີ້ກະຂໍເປັນກຳລັງໃຈໃຫ້ທີມທີ່ແພ້ ແລ້ວກໍຂໍສະແດງຄວາມຍິນດີໃຫ້ທີມທີ່ຊະນະກໍແລ້ວກັນທ່ານຜູ້ຊົມ. ພວກເຈົ້າເຫັນແລ້ວມີຄຳຄິດຄຳເຫັນຄືແນວໃດ ສົ່ງມາໄດ້ທາງໃຕ້ຄອມເມັນ. ຂໍຄົນລະໜຶ່ງໄລ້ ໜຶ່ງແຊເທົ່ານັ້ນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.